ປັດຈຸບັນນີ້ບໍ່ມີໃຜທີ່ຈະບໍ່ຮູ້ຈັກບິດຄອຍ ແລະ ບິດຄອຍນີ້ມັນແມ່ນອີ່ຫຍັງ? ເຊິ່ງຫຼາຍໆຄົນກໍອາດຈະເຂົ້າໃຈພຽງແຕ່ວ່າບິດຄອຍມັນເປັນຊັບສິນດິຈິຕອນ ອັນນີ້ກໍຖືກເນາະ. ແຕ່ວ່າໃນຄລິບນີ້ ຕຸ້ຍຈະພາທຸກຄົນມາທຳຄວາມເຂົ້າໃຈເຈາະເລິກລົງໄປອີກວ່າບິດຄອຍມັນແມ່ນອີ່ຫຍັງ ແລະ ບິດຄອຍຕ່າງຈາກສະກຸນເງິນດິຈິຕອນອື່ນໆນີ້ແບບໃດ? ບິດຄອຍເປັນສະກຸນເງິນດິຈິຕອນ ສະກຸນເງິນທຳອິດຂອງໂລກ ທີ່ເຮັດວຽກແບບກະຈາຍສູນ, ໝາຍຄວາມວ່າບໍ່ມີທະນາຄານກາງ ຫຼື ບໍ່ມີອົງກອນໃດຄອຍຄວບຄຸມ ແລະ ບິດຄອຍຍັງມີຈຳນວນຈຳກັດພຽງ 21 ລ້ານຫຼຽນເທົ່ານັ້ນທົ່ວໂລກເນາະ. ທົ່ວໂລກມີພຽງ 21 ລ້ານຫຼຽນເທົ່ານັ້ນ, ເບິດແລ້ວກໍຄືເບິດເລີຍ. ສະນັ້ນຫຼາຍໆຄົນຈຶ່ງເຫັນວ່າຊັບສິນດິຈິຕອນທີ່ຊື່ວ່າບິດຄອຍ ເປັນທອງຄຳດິຈິຕອນ. ສ່ວນຫຼຽນອື່ນໆເນາະ ມັກຈະຖືກສ້າງຂຶ້ນມາໂດຍຜູ້ພັດທະນາ ແລະ ເປັນສູນກາງ. ຢ່າງເຊັ່ນວ່າຫຼຽນທີ່ເຮົາໃຊ້ຢູ່ເນາະ ຫຼືວ່າທຳການຊື້ຂາຍຢູ່ປັດຈຸບັນ, ຕຸ້ຍຈະຍົກຕົວຢ່າງເປັນຫຼຽນຂອງ BNB ເນາະ. ເຊິ່ງຫຼຽນຂອງ BNB ນີ້ມີສູນກາງ ນັ້ນກໍຄື Binance ຫຼື ຫຼຽນອື່ນໆກະລ້ວນແຕ່ຖືກສ້າງຂຶ້ນມາໂດຍຜູ້ພັດທະນາ ແລະ ເປັນສູນກາງ. ສະນັ້ນເນາະ ຈຶ່ງເຮັດໃຫ້ຄວາມແຕກຕ່າງລະຫວ່າງບິດຄອຍ ແລະ ຫຼຽນອື່ນໆນີ້ ຄືບິດຄອຍເນາະ ກໍຄືບໍ່ມີສູນກາງ ບໍ່ມີອົງກອນໃດຄອຍຄວບຄຸມ. ສ່ວນຫຼຽນອື່ນໆເນາະ ຈະມີສູນກາງ. ສະນັ້ນຈຶ່ງເຮັດໃຫ້ຫຼາຍໆຄົນເບິ່ງວ່າບິດຄອຍນີ້ນະ ເປັນເງິນຈິງໆ ເປັນຊັບສິນຈິງໆ ທີ່ເຮົາສາມາດຖືຄອງເພື່ອເກັງກຳໄລໃນອະນາຄົດໄດ້. ເພາະຫຍັງ? ເພາະບິດຄອຍມັນມີຈຳນວນຈຳກັດເນາະ, ເບິດແລ້ວກໍຄືເບິດເລີຍ. ແຕ່ແຕກຕ່າງຈາກຫຼຽນອື່ນເນາະ ສາມາດທີ່ຈະສ້າງຂຶ້ນມາໄດ້ຕະຫຼອດ ຫຼື ຖ້າວ່າຫຼຽນຕົວໃດທີ່ມັນຫຼາຍເກີນໄປ ສາມາດທີ່ຈະຟຣີມາຍ ຫຼື ສາມາດທີ່ຈະເຜົາຫຼຽນ ເພື່ອໃຫ້ຫຼຽນນັ້ນຫຼຸດຈຳນວນລົງ. ຫຼື ຖ້າວ່າຢາກຈະສ້າງເພີ່ມຂຶ້ນ ເຮົາສາມາດສ້າງເພີ່ມຂຶ້ນໄດ້, ແຕ່ແຕກຕ່າງຈາກບິດຄອຍ ບໍ່ສາມາດສ້າງເພີ່ມຂຶ້ນ ຫຼື ຫຼຸດຈຳນວນຂອງບິດຄອຍລົງໄດ້. ມັນມີຢູ່ຈຳກັດກໍຄື 21 ລ້ານຫຼຽນ.